ການຊົມມາເນື່ອງໃນໂອກາດບຸນປີໃໝ່ລາວ ຫຼື ບຸນກຸດສົງການ ແມ່ນອີກໜຶ່ງກິດຈະກຳທີ່ເປັນປະເພນີອັນດີງາມ, ສະແດງເຖິງຄວາມເຄົາລົບນັບຖື ແລະ ຄວາມກະຕັນຍູຮູ້ບຸນຄຸນຕໍ່ເຖົ້າແກ່, ພໍ່ແມ່, ຍາດຕິພີ່ນ້ອງ ແລະ ຜູ້ມີບຸນຄຸນ. ໃນທຸກໆປີ, ເມື່ອເຖິງບຸນປີໃໝ່ລາວ ຫຼື ບຸນສົງການ, ປະຊາຊົນລາວທົ່ວປະເທດຈະພ້ອມໃຈກັນຈັດພິທີສົມມາພໍ່ແມ່ ແລະ ຜູ້ມີບຸນຄຸນ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການ. ການສົມມາເປັນການສະແດງອອກເຖິງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ເປັນພໍ່ແມ່ ແລະ ຜູ້ທີ່ເຄີຍອົບຮົມລ້ຽງດູ ຫຼື ຜູ້ທີ່ມີບຸນຄຸນຕໍ່ຊີວິດ. ໃນການສົມມາຈະປະກອບດ້ວຍດອກໄມ້, ທຽນ, ຈັດລຽງເປັນແຖວຫ້າຄູ່ໃສ່ຈານ ຫຼື ເອີ້ນຕາມປະເພນີວ່າຂັນຫ້າ. ພ້ອມກັນນັ້ນກໍຈະນຳເອົານ້ຳຫອມ ຫຼື ນ້ຳສະອາດມາຫົດສົງລົງໃສ່ມື ເພື່ອຂໍຂະມາລາໂທດຕໍ່ສິ່ງທີ່ເຄີຍລ່ວງເກີນ, ພ້ອມທັງຂໍພອນໃຫ້ຕົນຈົ່ງມີຄວາມສຸກ ຄວາມຈະເລີນເຂົ້າມາໃນຊີວິດ. ຂັນສົມມານີ້ແມ່ນວ່າທຸກໆປີທີ່ປີໃໝ່ລາວນີ້ນະ ແລ້ວລູກເຕົ້າເຫງົ້າກໍແຕ່ລະຄົນເນາະ ເພິ່ນກໍໄດ້ມາສົມມາແມ່ໝົດທຸກຄົນເນາະ ແຕ່ລະບ່ອນຫັ້ນນະ ເພິ່ນກໍເຮັດແນວນັ້ນໝົດ. ແຕ່ວ່າການສົມມານີ້ກໍບໍ່ແມ່ນວ່າຊິມີເງິນມີຄຳຫຼວງຫຼາຍດອກ, ມີແຕ່ວ່າດອກໄມ້ໃສ່ທຽນມາຄາລະບູຊາ ເຮັດໃຫ້ແມ່ນີ້ອາຍຸໝັ້ນຍືນ ອັນໜຶ່ງນະ, ອັນສອງນະ ກະລູກເຕົ້າກະສະຫວ່າງໃຈເນາະ ເພື່ອເຮັດວຽກເຮັດງານກະໂລ່ງອົກໂລ່ງໃຈຫັ້ນນະ ເພື່ອວ່າໄດ້ຄາລະວະແມ່ລະເດ້. ຄັນຖ້າວ່າເພິ່ນກະເວົ້າວ່າບຸນຄຸນຂອງພໍ່ແມ່ເນາະ ທີ່ພໍ່ແມ່ໄດ້ລ້ຽງດູມາ ລູກເຕົ້າກະມາສົມບັດສົມມາແລ້ວຫັ້ນນະ ກະສະຫວ່າງອົກສະຫວ່າງໃຈຫັ້ນແຫຼະ ເຮັດຄົນກະຂຶ້ນກະເກີນເນາະ ຫາລາຍໄດ້ກະມີລາຍໄດ້ ເຮັດວຽກເຮັດງານກະສະດວກຫົວໃຈ ແລ້ວກະຜູ້ເປັນແມ່ກະເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ກະແມ່ນພໍອົກພໍໃຈເນາະ ເຫັນຄຸນງາມຄວາມດີຂອງລູກທີ່ໄດ້ສືບທອດມາ. ອັນນີ້ ປັດຈຸບັນນີ້ກະຢາກໃຫ້ລູກໃຫ້ຫຼານຫັ້ນນະ ເຮັດພິທີສົມມາພໍ່ແມ່ ກະບໍ່ແມ່ນເຮັດຫຼວງຫຼາຍດອກ ມີນ້ຳອົບນ້ຳຫອມເນາະ ມີຂັນດອກໄມ້ມາຄາລະບູຊາແມ່ ຢາກໃຫ້ລູກຫັ້ນເຮັດຕໍ່ໄປຫັ້ນນະ ບໍ່ໃຫ້ປະໃຫ້ລະ ຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າເນາະ ຮີດພ້ອມຢ່າງແມ່ເຮົາແຕ່ກ່ອນມາຫຼັງ ກະແມ່ນຢາກໃຫ້ສືບທອດຫັ້ນແຫຼະ ຕໍ່ໄປນີ້ນະ ຖ້າເຮັດໄດ້ເນາະ. ຫຼາຍຄອບຄົວໄດ້ໃຫ້ຄວາມສຳຄັນຕໍ່ກັບພິທີນີ້ ເພາະຖືວ່າເປັນການຮວບຮວມຄວາມຮັກ ແລະ ສາຍໃຍຄອບຄົວໃຫ້ແໜ້ນແຟ້ນ, ອີກທັງເປັນໂອກາດໃຫ້ແກ່ລູກຫຼານທີ່ໄປເຮັດວຽກຢູ່ໄກບ້ານໄກເຮືອນ ໄດ້ກັບມາຫາພໍ່ແມ່ ແລະ ສະແດງອອກເຖິງຄວາມກະຕັນຍູຮູ້ບຸນຄຸນ ພ້ອມທັງສະແດງຄວາມສາມັກຄີຮັກກັນ. ແຕ່ລະປີນີ້ພວກເຮົາກໍໄດ້ເຮັດສົມບັດສົມມາພໍ່ແມ່, ປີນີ້ເຮົາກໍເຫຼືອແຕ່ແມ່ເນາະ, ພໍ່ກໍໄດ້ເສຍໄປແລ້ວ, ແຕ່ວ່າເຮົາກໍບໍ່ລືມບຸນລືມຄຸນ. ຄວາມຮູ້ສຶກກໍຖືວ່າຮູ້ສຶກລູກຜູ້ໜຶ່ງເນາະ, ຖືວ່າເປັນກຽດ ຫຼືວ່າເປັນໂອກາດດີທີ່ວ່າພວກເຮົາໄດ້ເຮັດໃຫ້ແມ່, ເຖິງແມ້ວ່າມັນພິທີຈະບໍ່ໃຫຍ່ຫຼວງ, ແຕ່ວ່າທຸກໆປີນີ້ ແນ່ນອນເນາະ ພວກເຮົາກໍໄດ້ຮັບຮູ້ວ່າວຽກງານ ຫຼືວ່າການເຮັດສົມມານີ້ເປັນສິ່ງທີ່ວ່າ ເຖິງແມ້ເຮົາຈະເຮັດຜິດພາດໄປ ສິ່ງທີ່ເຮົາເຮັດຜ່ານມາ, ແຕ່ວ່າໂຕນີ້ນີ້ຖືວ່າເປັນໂຕທີ່ວ່າວັດໃຈ ຫຼືວ່າເປັນສິ່ງທີ່ໂອກາດທີ່ວ່າລູກຜູ້ໜຶ່ງທີ່ວ່າຈະເຮັດໃຫ້ແມ່ໄດ້ເນາະ. ຂ້າພະເຈົ້າຄິດວ່າໃນການສົມມານີ້ຈະເປັນນອກຈາກປະເພນີແລ້ວ ຍັງເປັນຮີດຄອງ ຫຼືວ່າເປັນຄວາມເຊື່ອຖືຂອງລູກ ຫຼືວ່າຕາງໜ້າໃຫ້ຍາດພີ່ນ້ອງເນາະ. ອັນນີ້ກໍພວກເຮົາກໍໄດ້ເຮັດແນວນີ້ ເພື່ອຫຍັງ? ເພື່ອລະລຶກເຖິງ ຫຼືວ່າສ້າງໃຫ້ແມ່ນີ້ມີຄວາມອຸ່ນໃຈວ່າລູກເຕົ້າຍັງເຕົ້າໂຮມກັນເນາະ ແລ້ວກໍມີຄວາມສາມັກຄີ. ພື້ນຖານກໍຢາກໃຫ້ແມ່ມີສຸຂະພາບແຂງແຮງຫັ້ນແຫຼະເນາະ, ກໍຖືວ່າພວກເຮົາສ້າງໂອກາດນີ້ມາເຕົ້າໂຮມກັນ. ໃນປີໃໝ່ລາວ ແມ່ນອັນລູກເຕົ້າເນາະ ແມ່ນຈະໄດ້ມີການສົມບັດສົມມາພໍ່ແມ່ ແລ້ວກະຄູບາອາຈານ ຫຼືວ່າຜູ້ຫຼັກຜູ້ໃຫຍ່ ໃນການໃຫ້ອະໄພ ຫຼືວ່າໄດ້ເວົ້າສິ່ງທີ່ບໍ່ດີໃນປີຜ່ານມາ ແມ່ນກໍຈະໄດ້ເວົ້າອະໂຫສິກຳໃຫ້ແກ່ກັນແລະກັນ ເພື່ອໃຫ້ຊີວິດລຸລ່ວງໄປໄດ້ດີ ໃຫ້ມີແຕ່ໂຊກແຕ່ໄຊໃນປີໃໝ່. ເປັນຕົ້ນແມ່ນເຮົາໄດ້ເວົ້າຈາອັນໃດບໍ່ສຸພາບກັບພໍ່ແມ່ ໄດ້ຜິດພາດມາ ກໍໄດ້ຂໍອະໂຫສິກຳໃຫ້ກັບພໍ່ກັບແມ່ ໃຫ້ອະໂຫສິກຳ ໃຫ້ຢູ່ດີມີແຮງ ມີຄວາມສຸກ ມີຄວາມຈະເລີນ ມີໂຊກມີໄຊພາຍໃນປີນີ້ ສະເພາະຂອງຮີດຄົນລາວ. ທຸກໆຄົນຢູ່ໃນແຕ່ລະຄອບຄົວກໍຈະແມ່ນພາກັນສົມບັດສົມມາຜູ້ຫຼັກຜູ້ໃຫຍ່ ເປັນຕົ້ນກໍແມ່ນພໍ່ແມ່ ໄດ້ເຮັດທຸກໆປີໝົດເນາະ. ພໍມາຮອດປີໃໝ່ກໍຊຳລະສິ່ງເກົ່າໆ ສິ່ງແນວບໍ່ດີຫັ້ນໄປກັບປີເກົ່າ, ປີໃໝ່ມາກໍເລີ່ມຕົ້ນຊີວິດໃໝ່, ກໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ເພື່ອເຮົາໄດ້ເວົ້າອັນໃດບໍ່ຖືກບໍ່ຈາໃຫ້ກັບພໍ່ແມ່ເສຍອົກເສຍໃຈເນາະ. ແລະ ຂັ້ນຕອນ ແລະ ພິທີການໃນການສົມມານີ້ ເຮົາມີອັນໃດແດ່? ຂັ້ນຕອນໃນການເຮັດສຸມາຜູ້ຫຼັກຜູ້ໃຫຍ່ ຫຼືວ່າສຸມາພໍ່ແມ່ເຮົາກໍຈະມີໂອ ມີຂັນນ້ຳ ມີນ້ຳອົບນ້ຳຫອມເນາະ ແລ້ວກໍມີຂັນຫ້າ ບູຊົມບູຊາ ແລ້ວກໍມີ ຖ້າເຮົາມີວັດຖຸປັດໄຈ ມີເຄື່ອງນຸ່ງບໍ ຫຼືວ່າຈະເປັນເງິນບໍ ເຮົາກໍເອົາໃສ່ໃນຂັນຫ້ານີ້ ເພື່ອຍົກຍໍໃຫ້ເພິ່ນມີສຸຂະພາບແຂງແຮງ ໃຫ້ເພິ່ນສະລ້າງສິ່ງແນວບໍ່ດີໃຫ້ກັບລູກເຕົ້າທຸກຄົນຢູ່ໃນເຮືອນໃນຊານນີ້ ໃຫ້ມີແຕ່ໂຊກແຕ່ໄຊເນາະ ໄປກັບປີເກົ່າໝົດ. ພ້ອມນັ້ນ, ການສົມມາຍັງມີຄວາມໝາຍທາງດ້ານຈິດໃຈ, ເປັນການຊຳລະຈິດໃຈໃຫ້ສະອາດ, ປ່ອຍຖິ້ມສິ່ງທີ່ບໍ່ດີໃນປີເກົ່າ ແລະ ຕ້ອນຮັບສິ່ງທີ່ດີໆໃນປີໃໝ່, ພ້ອມກັບຮັບພອນຈາກຜູ້ໃຫຍ່, ເຊື່ອວ່າຈະນຳພາຄວາມໂຊກດີ, ຄວາມເປັນສິລິມົງຄຸນມາສູ່ຊີວິດ. ດັ່ງນັ້ນ, ການສົມມາພໍ່ແມ່ ແລະ ຜູ້ມີບຸນຄຸນ ບໍ່ພຽງແຕ່ເປັນພິທີຕາມປະເພນີເທົ່ານັ້ນ, ຫາກຍັງເປັນການຮັກສາຄ່ານິຍົມ, ຄວາມກະຕັນຍູ ແລະ ສືບສານວັດທະນະທຳອັນດີງາມຂອງຊາດລາວໃຫ້ຢູ່ຄູ່ສັງຄົມ.